ຖ່າຍທອດຄວາມຄິດກ່ຽວກັບການພັດທະນາພະລັງງານສີຂຽວໃຫ້ແກ່ຊາວໜຸ່ມລາວ. ກຸ່ມບໍລິສັດ CCCG ບໍລິສັດນ້ຳ ແລະ ໄຟຟ້າສາກົນແຫ່ງ ສປ ຈີນ ຮ່ວມກັບມະຫາວິທະຍາໄລເຮີໄຮ ຈັດຊຸດຝຶກອົບຮົມຫ້ອງຮຽນສີຂຽວ ແມ່ນ້ຳຂອງ ແມ່ນ້ຳລ້ານຊ້າງ ໃນອາທິດຜ່ານມາ ທີ່ມະຫາວິທະຍາໄລແຫ່ງຊາດ. ມີນັກສຶກສາຈາກມະຫາວິທະຍາໄລແຫ່ງຊາດ ແລະ ວິທະຍາໄລເຕັກນິກສັບພະວິຊາ ເຂົ້າຮ່ວມຫຼາຍກວ່າ 190 ຄົນ. ໃນພິທີເປີດງານຝຶກອົບຮົມ, ຜູ້ຕາງໜ້າຈາກຝ່າຍລາວ ແລະ ຈີນ ໄດ້ກ່າວຄຳປາໄສ ເນັ້ນເຖິງຄວາມສຳຄັນຕໍ່ການຮ່ວມມືດ້ານການສຶກສາ ແລະ ການພັດທະນາສີຂຽວ. ຫວັງວ່າກິດຈະກຳການສອນໃນຄັ້ງນີ້ ຈະຖ່າຍທອດແນວຄິດກ່ຽວກັບການພັດທະນາພະລັງງານສີຂຽວໃຫ້ແກ່ຊາວໜຸ່ມລາວ ແລະ ສາມາດແບ່ງປັນເຕັກໂນໂລຊີທີ່ກ່ຽວຂ້ອງ ແລະ ໝາກຜົນມາໃຊ້ໃນຕົວຈິງ. ເຊິ່ງຫຼັກສູດນີ້ສອນໂດຍສາດສະດາຈານ ໂຈ ຈຽງສູ ຈາກພາກວິຊາໄຟຟ້າພະລັງງານນ້ຳ ມະຫາວິທະຍາໄລເຮີໄຮ ໃນຫົວຂໍ້ ຜົນສຳເລັດການພັດທະນາການນຳໃຊ້ໄຟຟ້າພະລັງງານນ້ຳ ແລະ ເຕັກໂນໂລຊີສຳຄັນ. ເນື້ອໃນບົດສອນລວມເຖິງໂຄງການຕົວແບບທີ່ພົ້ນເດັ່ນດ້ານພະລັງງານສີຂຽວຂອງ ສປ ຈີນ ລວມທັງເຂື່ອນໄຟຟ້າ, ໂຄງການສູບນ້ຳຜະລິດໄຟຟ້າໝູນວຽນ ແລະ ໄຟຟ້າພະລັງງານລົມ, ໄດ້ເນັ້ນກ່ຽວກັບການກໍ່ສ້າງ ແລະ ດຳເນີນງານຂອງເຂື່ອນໄຟຟ້ານ້ຳລີກ 1 2, ເຂື່ອນໄຟຟ້ານ້ຳງຽບ 2, ເຂື່ອນໄຟຟ້ານ້ຳກົງ 1 ທີ່ບໍລິສັດຈີນມີສ່ວນຮ່ວມໃນການກໍ່ສ້າງໃນ ສປປ ລາວ. ໃນລະຫວ່າງການບັນຍາຍ, ສາດສະດາຈານ ໂຈ ຈຽງສູ ອີງໃສ່ສະພາບຕົວຈິງໃນໂຄງການ ໄດ້ອະທິບາຍລະອຽດເຖິງທິດສະດີການພັດທະນາເຕັກໂນໂລຊີເຂື່ອນໄຟຟ້າພະລັງງານສີຂຽວ ທີ່ມີຜົນດີຕໍ່ການພັດທະນາ ແລະ ວິທີການປົກປ້ອງລະບົບນິເວດຕ່າງໆ. ໃນຫ້ອງຮຽນໄດ້ມີການແລກປ່ຽນບົດຮຽນ, ນ້ອງນັກສຶກສາໄດ້ຖາມຕອບຢ່າງກະຕືລືລົ້ນ ແລະ ໄດ້ສ້າງບັນຍາກາດອັນສົດຊື່ນ. ນອກຈາກນັ້ນ, ນັກວິຊາກອນຈາກທັງສອງປະເທດກໍໄດ້ແບ່ງປັນປະສົບປະການກັບນັກສຶກສາ ແລະ ນຳຂັ້ນຕອນການກໍ່ສ້າງ ແລະ ບໍລິຫານການດຳເນີນງານຂອງເຂື່ອນໄຟຟ້າ.